ຖະແຫຼງການຂອງສຳນັກງານນາຍົກລັດຖະມົນຕີແຫ່ງພະລາຊະອານາຈັກລາວ ເຖິງພີ່ນ້ອງປະຊາຊົນລາວທັງພາຍໃນ ແລະ ນອກປະເທດ ທີ່ນັບຖື ແລະ ຮັກແພງທຸກທ່ານ. ພາຍຫຼັງຈາກກອງປະຊຸມຄັ້ງວັນທີ 01 ເດືອນ 4 2017 ທີ່ລັດເທັກຊັສ ສະຫະລັດອາເມລິກາ ສິ້ນສຸດລົງໄປ, ກໍໄດ້ມີສຽງມະຫາຊົນ ແລະ ອົງການຈັດຕັ້ງໂດຍທົ່ວໄປໃຫ້ຄວາມສົນໃຈ ແລະ ພ້ອມທີ່ຈະໃຫ້ການສະໜັບສະໜູນ, ເພາະເຫັນວ່າແຜ່ນດິນລາວທີ່ເຕັມໄປດ້ວຍຊາວຕ່າງຊາດ ແລະ ພັກຄອມມູນິດລາວ ຫວຽດທຳລາຍຢຽບຢ່ຳຄວາມເປັນລາວ, ໃຊ້ສິດໃຊ້ອຳນາດບຽດບຽນປະຊາຊົນລາວ, ກົດຂີ່ຂົ່ມເຫງ ໄຮ້ຄວາມປານີ. ດັ່ງນີ້, ລັດຖະບານແຫ່ງພະລາຊະອານາຈັກລາວ ພາຍໃຕ້ການນຳພາຂອງທ່ານພະຍາສິດທິເດດ ສິດທັດ ສິດທິບູນ ຈຶ່ງໄດ້ທຸ່ມເທຄວາມສາມາດ, ເສຍສະຫຼະແຮງກາຍ, ອຸທິດຕົນເພື່ອຄວາມສະຫງົບສຸກ ແລະ ຄວາມຖືກຕ້ອງເປັນທຳມາໃຫ້ພີ່ນ້ອງປະຊາຊົນລາວທີ່ຄອງຄອຍຄວາມຫວັງຢ່າງສຸດຄວາມສາມາດ. ລັດຖະບານພະລາຊະອານາຈັກລາວຂໍປະກາດຕົວວ່າ ຈະຂໍຕໍ່ສູ້ຢືນຄູ່ຄຽງກັບມະຫາຊົນ ຜູ້ທີ່ຮັກເຊື້ອແພງຊາດ, ຢືນຢັດຢູ່ໃນຄວາມອົງອາດກ້າຫານ ເພື່ອໃຫ້ໄດ້ມາແຫ່ງສິດເສລີພາບ ແລະ ຄວາມເປັນລາວຢ່າງສົມບູນແບບ. ເພື່ອຄວາມແຈ້ງຂາວ ແລະ ຄວາມເປັນຈິງ, ລັດຖະບານພະລາຊະອານາຈັກລາວມີຂໍ້ຄວາມຈະແນະນຳອະທິບາຍໃຫ້ພີ່ນ້ອງປະຊາຊົນລາວທັງໃນ ແລະ ນອກປະເທດ ຄວນຮູ້ ແລະ ເກັບໄປພິຈາລະນາໃຫ້ເຖິງທີ່ສຸດ, ເພື່ອຈະບໍ່ໄດ້ຕົກຢູ່ໃນຄວາມກັງວົນ ແລະ ຕົກຢູ່ໃນເລ່ກົນຂອງຄອມມູນິດລາວຫວຽດ ທີ່ໃຊ້ສົງຄາມຈິດຕະສາດລ້າງສະໝອງໃຫ້ຫັນທິດທາງຕົງກັນຂ້າມ, ສ້າງຄວາມຄຽດແຄ້ນໃຫ້ລະບົບການຕໍ່ສູ້ທີ່ພະຍາຍາມພາໃຫ້ຊາດລາວພົ້ນອອກຈາກໄພພິບັດຂອງລະບອບຂ້າເຈົ້າເອົາແຜ່ນດິນ. ດ້ວຍຄວາມເປັນຫ່ວງຊາດ, ເປັນຫ່ວງປະຊາຊົນ ທີ່ບໍ່ຮູ້ເຫັນບັນຫາທີ່ເກີດຂຶ້ນໃນການໃຊ້ເລ່ກົນເລ່ຫຼ່ຽມ ປິດຫູບັງຕາ, ໃຊ້ທິດສະດີນ້ຳເຕົ້າເປົ່າ ເບື່ອເມົາພີ່ນ້ອງປະຊາຊົນລາວໃຫ້ຕາຍໃຈ ແລະ ສ້າງຄວາມອາຄາດບາດໝາງໃຫ້ກັບຄົນລາວດ້ວຍກັນເປັນເວລາຍືດເຍື້ອຍາວນານຫຼາຍທົດສະວັດ. ໂອກາດນີ້ ລັດຖະບານພະລາຊະອານາຈັກລາວຈະນຳຂໍ້ມູນມາເຜີຍແຜ່ໃຫ້ທ່ານທັງຫຼາຍໄດ້ຊາບວ່າ ເຮົາຄວນຈະເຮັດຢ່າງໃດ ເພື່ອໃຫ້ໂທດກຳດັ່ງກ່າວນີ້ກັບຕອບສະໜອງພວກທີ່ຈົງໃຈປຸ້ນຊາດປຸ້ນແຜ່ນດິນຕາມແຜນການກືນກິນລາວຂອງຫວຽດນາມຄອມມູນິດ. ຂໍ້ມູນທີໜຶ່ງ ຄື ບັນຫາທີ່ທາງການ ສປປ ລາວ ສົ່ງເສີມຝຶກສອນໃຫ້ປະຊາຊົນລາວມີຄວາມຄຽດແຄ້ນ ເປັນສັດຕູຄູ່ແຄ້ນຢ່າງບໍ່ມີວັນສິ້ນສຸດ, ບັງຄັບໃຫ້ປະຊາຊົນລາວຮຽກຮ້ອງທວງສິດຈາກລັດຖະບານສະຫະລັດອາເມລິກາ ປົວແປງບາດແຜສົງຄາມໃນຖານະທີ່ຖິ້ມລະເບີດໃສ່ດິນລາວ. ນີ້ຄືຄຳເວົ້າທີ່ທຸກຄົນໄດ້ຟັງກັນຕະຫຼອດມາ ແລະ ໃຊ້ຄວາມເວົ້າດັ່ງກ່າວນີ້ອອກເຜີຍແຜ່ຢ່າງກວ້າງຂວາງ. ພີ່ນ້ອງປະຊາຊົນລາວທີ່ນັບຖືທຸກທ່ານ, ຄຳຕອບທີ່ມີຄວາມຈິງດັ່ງນີ້. ໜຶ່ງ, ການຊີ້ແຈງຂໍ້ມູນທີ່ກ່າວມານີ້ເປັນຄວາມເວົ້າຂອງພັກປະຕິວັດປະຊາຊົນລາວ ບິດເບືອນຂ່າວແກ້ຕົວ ໂຍນຄວາມຜິດໃຫ້ແກ່ລັດຖະບານສະຫະລັດອາເມລິກາຖິ້ມລະເບີດໃສ່ດິນລາວ. ຄຳເວົ້າດັ່ງກ່າວນີ້ໄດ້ຝັງແໜ້ນເຂົ້າໃນຄວາມຊົງຈຳຂອງພີ່ນ້ອງປະຊາຊົນລາວມາຕະຫຼອດ. ຕົງກັນຂ້າມ, ຂໍ້ມູນທີ່ນຳອອກມາເຜີຍແຜ່ນັ້ນເປັນເນື້ອຫາສາລະອຳພາງຄວາມຈິງ ເພື່ອເອົາຕົວລອດໃຫ້ຫຼຸດພົ້ນອອກຈາກການຮັບຜິດຊອບໃນການເສຍຫາຍຄັ້ງຍິ່ງໃຫຍ່ ແລະ ຄັ້ງປະຫວັດສາດໃນດິນລາວ. ຂໍ້ມູນຄວາມຈິງຂອງການຖິ້ມລະເບີດໃສ່ດິນລາວ ກໍສືບເນື່ອງມາຈາກການຝ່າຝືນສັນຍາທີ່ໄດ້ລະບຸໄວ້ໃນປີ 1962 ຂອງຄະນະກຳມະການສາກົນ 13 ປະເທດທີ່ໄດ້ລົງນາມຮ່ວມ. ສັນຍາດັ່ງກ່າວນີ້ ຄືໃຫ້ກອງກຳລັງຕ່າງຊາດອອກຈາກດິນລາວ, ຫ້າມບໍ່ໃຫ້ຊາດໃດ ຫຼື ກອງກຳລັງໃດໆທຳການເຄື່ອນໄຫວໃນດິນລາວ ຫຼື ໃຊ້ດິນລາວເປັນຈຸດຍຸດທະສາດທຳສົງຄາມຮຸກຮານປະເທດອື່ນໂດຍເດັດຂາດ, ຈະເປັນທາງດ້ານການເມືອງ, ການທະຫານ ຢ່າງໃດກໍຕາມ. ການລົງນາມຄັ້ງນັ້ນ ເພື່ອໃຫ້ປະເທດລາວເປັນປະເທດເປັນກາງ ພາຍໃຕ້ການເປັນປະມຸກຊາດຂອງພະບາດສົມເດັດພະເຈົ້າມະຫາຊີວິດ. ແຕ່ພາຍຫຼັງຈາກເຊັນສັນຍາສິ້ນສຸດລົງບໍ່ພໍເທົ່າໃດ, ກອງກຳລັງຫວຽດນາມຄອມມູນິດທີ່ເອີ້ນວ່າກອງກຳລັງຫວຽດມິນ ໄດ້ໃຊ້ດິນລາວເປັນເສັ້ນທາງຍຸດທະສາດທີ່ມີຊື່ວ່າເສັ້ນທາງໂຮຈິມິນ ເພື່ອການລຳລຽງອາວຸດເຂົ້າໄປທຳສົງຄາມປົດປ່ອຍຫວຽດນາມໃຕ້. ເມື່ອເຫດການໄດ້ເກີດຂຶ້ນ, ລັດຖະບານພະລາຊະອານາຈັກລາວ ໂດຍການເປັນປະມຸກຊາດຂອງພະບາດສົມເດັດພະເຈົ້າມະຫາຊີວິດ ໄດ້ຮຽກກອງປະຊຸມລັດຖະບານໂດຍດ່ວນ ແລະ ໄດ້ສົ່ງລາຍງານໄປຫາຄະນະກຳມະການປ້ອງກັນຄວາມສະຫງົບອັນມີ 13 ປະເທດ ຊາບໃນກໍລະນີທີ່ຫວຽດນາມຄອມມູນິດລະເມີດສັນຍາ, ພ້ອມທັງເອົາດິນລາວທາງພາກກາງເປັນເສັ້ນທາງຜ່ານເພື່ອທຳສົງຄາມປົດປ່ອຍຫວຽດນາມໃຕ້. ເມື່ອເປັນດັ່ງນັ້ນ, ຈຶ່ງໄດ້ລົງຄວາມເຫັນຂໍຄວາມຮ່ວມມືຈາກລັດຖະບານສະຫະລັດອາເມລິກາ ທີ່ມີສ່ວນຮ່ວມລົງນາມໃນສັນຍາ 1962 ຊ່ວຍລະງັບເຫດການຂອງການໃຊ້ດິນລາວເພື່ອຜົນປະໂຫຍດຂອງຫວຽດນາມຄອມມູນິດ ໄປໂຈມຕີຫວຽດນາມໃຕ້. ຫຼັງຈາກການເຈລະຈາບໍ່ໄດ້ຜົນ, ບັນດາ 13 ປະເທດຈຶ່ງໄດ້ລົງຄວາມເຫັນໃຫ້ສະຫະລັດອາເມລິກາເອົາຄວາມຮັບຜິດຊອບ ໂດຍການເຫັນພ້ອມຈາກບັນດາປະເທດພາຄີເພື່ອຄວາມສະຫງົບສຸກຂອງແຜ່ນດິນລາວ ແລະ ເວລາຕໍ່ມາ 1965 ລັດຖະບານສະຫະລັດອາເມລິກາຈຶ່ງໄດ້ສົ່ງກອງກຳລັງໜ່ວຍລົບພິເສດໃຕ້ດິນ ແລະ ກອງກຳລັງພົນທະຫານອາກາດເຂົ້າຖະຫຼົ່ມເສັ້ນທາງໂຮຈິມິນ. ເຫດການຄວາມເສຍຫາຍໃນສົງຄາມຄັ້ງນີ້ ໄດ້ຊີ້ໃຫ້ເຫັນວ່າເປັນຄວາມຮັບຜິດຊອບຂອງຫວຽດນາມຄອມມູນິດທີ່ເປັນຕົ້ນເຫດສ້າງຄວາມເສຍຫາຍໃຫ້ແກ່ລາວຢ່າງຫຼີກລ່ຽງບໍ່ໄດ້ ຄືຫວຽດນາມຄອມມູນິດຕ້ອງເປັນຜູ້ຮັບຜິດຊອບໃນການເສຍຫາຍຄັ້ງຍິ່ງໃຫຍ່ໃນລາວ ຄື ໜຶ່ງ ຜູ້ທີ່ຈະຮັບຜິດຊອບປົວແປງບາດແຜສົງຄາມ ອັນລວມໄປເຖິງການລົ້ມຫາຍຕາຍຈາກຂອງພີ່ນ້ອງປະຊາຊົນລາວ ຕະຫຼອດທັງນາຍ ແລະ ພົນທະຫານລາວ ແລະ ອາເມລິກາ ພ້ອມທັງອຸປະກອນສົງຄາມຂອງລັດຖະບານລາວ ແລະ ຂອງສະຫະລັດອາເມລິກາ ທີ່ທຸ່ມເທການຕ້ານສົງຄາມເຢັນຂອງຫວຽດນາມຄອມມູນິດຄັ້ງນັ້ນຢ່າງບໍ່ມີເງື່ອນໄຂ ແລະ ຈະບໍ່ແມ່ນພາລະໜ້າທີ່ການຮັບຜິດຊອບຂອງລັດຖະບານສະຫະລັດອາເມລິກາໂດຍເດັດຂາດ ເນື່ອງຈາກເຫດການທັງໝົດເກີດຂຶ້ນຈາກລັດທິຄອມມູນິດຫວຽດນາມເປັນຝ່າຍເລີ່ມຕົ້ນ. ບັດນີ້ຈະຂໍອະທິບາຍເຖິງການຊ່ວຍເຫຼືອດ້ານການເງິນຂອງລັດຖະບານສະຫະລັດອາເມລິກາໃຫ້ແກ່ລາວ. ການຊ່ວຍເຫຼືອເງິນງົບປະມານການເກັບກູ້ລະເບີດ ຫຼື ການຊ່ວຍເຫຼືອບຸກຄົນທີ່ເສຍອົງຄະນັ້ນ ເປັນສ່ວນໜຶ່ງຂອງການຊ່ວຍເຫຼືອດ້ານມະນຸດສະທຳ, ບໍ່ແມ່ນການປົວແປງບາດແຜສົງຄາມ ດັ່ງທີ່ພີ່ນ້ອງປະຊາຊົນລາວທົ່ວໄປໄດ້ຊາບດ້ວຍຕົນເອງ ໃນການຢ້ຽມຢາມ ສປປ ລາວ ຂອງທ່ານ ບາຣັກ ໂອບາມາ ປະທານາທິບໍດີສະຫະລັດອາເມລິກາ ໄດ້ກ່າວວ່າ ລັດຖະບານສະຫະລັດອາເມລິກາຈະບໍ່ຂໍໂທດປະຊາຊົນລາວດັ່ງຂໍ້ສະເໜີ, ເພາະປະຊາຊົນຊາວອາເມລິກັນບໍ່ໄດ້ຮູ້ເຫັນໃນການຖິ້ມລະເບີດໃສ່ດິນລາວຄັ້ງນັ້ນ. ນີ້ໝາຍຄວາມວ່າສະຫະລັດອາເມລິກາບໍ່ໄດ້ເປັນຜູ້ຜິດໃນການຖິ້ມລະເບີດໃສ່ດິນລາວ. ນີ້ຄືຄວາມຈິງ, ແຕ່ເພື່ອຄວາມເປັນທຳ ແລະ ເພື່ອຄວາມສຳພັນທີ່ດີລະຫວ່າງລາວ ແລະ ອາເມລິກາ, ທ່ານ ບາຣັກ ໂອບາມາ ໄດ້ຕົກລົງຊ່ວຍເຫຼືອເງິນງົບປະມານ 90 ລ້ານໂດລາໃຫ້ແກ່ລາວ ເພື່ອຮັກສາໄວ້ຊຶ່ງຄວາມສຳພັນ. ບັດນີ້ຈະຫັນມາເວົ້າເຖິງຄວາມໂຫດຮ້າຍປ່າເຖື່ອນຂອງແຜນການກືນກິນລາວ. ນອກຈາກການປະຕິບັດງານໂຫດຂອງຫວຽດນາມຄອມມູນິດເພື່ອຍຶດຄອງຫວຽດນາມໃຕ້ແລ້ວ, ຂະບວນການດັ່ງກ່າວໄດ້ເສີມຂະຫຍາຍສົງຄາມເຂົ້າໃນດິນລາວ ເພື່ອຕ້ານຢັນກອງກຳລັງໃຕ້ດິນຂອງສະຫະລັດອາເມລິກາທີ່ປົກປ້ອງເອກະລາດປະຊາທິປະໄຕຂອງລາວ ເພື່ອບໍ່ໃຫ້ເຂົ້າໃກ້ໃນບໍລິເວນເສັ້ນທາງໂຮຈິມິນ. ແຜນການຂະຫຍາຍໜ່ວຍລົບຂອງຫວຽດນາມຄອມມູນິດໄດ້ຮັບການຮ່ວມມືຈາກຂະບວນການແນວລາວຮັກຊາດ ຫຼື ພັກປະຊາຊົນປະຕິວັດລາວໃນປັດຈຸບັນ ເຂົ້າທຳລາຍຈູດເຜົາບ້ານເຮືອນ, ຈັບກຸມບຸກຄົນທີ່ຕ້ອງສົງໄສ ແລະ ທຳລາຍຈູດເຜົາຂົວ ແລະ ເຂົ້າໂຈມຕີທີ່ໝັ້ນຂອງກອງທັບແຫ່ງຊາດຂອງລັດຖະບານພະລາຊະອານາຈັກລາວຢ່າງຕໍ່ເນື່ອງຕາມຊົນນະບົດ ແລະ ເຂດແຂວງຕ່າງໆ. ທີ່ກ່າວມານີ້ເປັນຄວາມຈິງທີ່ປະຊາຊົນລາວທັງນອກ ແລະ ພາຍໃນປະເທດ ຈົ່ງໄດ້ເຂົ້າໃຈໃຫ້ເຖິງທີ່ມາຂອງບັນຫາ. ສົງຄາມນີ້ເກີດຂຶ້ນເພາະໃຜ ແລະ ໃຜເປັນຜູ້ຝ່າຝືນສັນຍາຂອງ 13 ປະເທດທີ່ໄດ້ລົງນາມ ອັນລວມໄປເຖິງຫວຽດນາມຄອມມູນິດ ແລະ ຫວຽດນາມໃຕ້. ນ້ຳໝຶກຍັງບໍ່ທັນແຫ້ງ, ຝ່າຍຫວຽດນາມຄອມມູນິດກໍໃຊ້ແຜນການຊົ່ວຮ້າຍເຂົ້າທຳລາຍ ເພື່ອຫວັງກືນກິນລາວ ຫຼັງຈາກຍຶດຄອງຫວຽດນາມໃຕ້ໄດ້ສຳເລັດ. ດັ່ງນີ້ຈຶ່ງໄດ້ອະທິບາຍເນື້ອໃນໃຈຄວາມທີ່ມີຄວາມຈິງໃຫ້ພີ່ນ້ອງປະຊາຊົນລາວໄດ້ຊ່ວຍກັນຕັດສິນບັນຫາ. ຈະຂໍອະທິບາຍເພີ່ມເຕີມເຖິງຄວາມຮັບຜິດຊອບຂອງຫວຽດນາມຄອມມູນິດທີ່ຈະຕ້ອງປະຕິບັດມີດັ່ງນີ້. ໜຶ່ງ, ພັກຄອມມູນິດຫວຽດນາມຈະຕ້ອງເປັນຜູ້ຮັບຜິດຊອບໃນການປົວແປງບາດແຜສົງຄາມ ເຊັ່ນ ຮັບຜິດຊອບການສູນເສຍຊີວິດ, ເສຍອົງຄະ ແລະ ປະຊາຊົນທີ່ຖືກລະເບີດທີ່ບໍ່ທັນແຕກແຕກໃສ່, ຮັບຜິດຊອບໃນການສູນເສຍບ້ານເຮືອນເຄຫະສະຖານຂອງປະຊາຊົນລາວຜູ້ຮັບເຄາະກຳ. ສອງ, ຮັບຜິດຊອບໃຊ້ຈ່າຍທັງໝົດທີ່ສະຫະລັດອາເມລິກາສູນເສຍອຸປະກອນສົງຄາມ ພ້ອມທັງປົວແປງຄອບຄົວຂອງນາຍ ແລະ ພົນທະຫານອາເມລິກາທີ່ສະຫຼະເລືອດເນື້ອເພື່ອດິນລາວ. ສາມ, ຮັບຜິດຊອບປົວແປງບາດແຜຊີວິດການເປັນຢູ່ຂອງພີ່ນ້ອງປະຊາຊົນລາວທີ່ສູນເສຍສະມາຊິກໃນຄອບຄົວ ຫຼື ບຸກຄົນທີ່ໃກ້ຊິດຮັກແພງທີ່ປະສົບເຫດການທາລຸນນະກຳໃນຄ້າຍສັບປະທຸກ, ຄຸກສຳມະນາ ແລະ ລົ້ມຕາຍໃນກໍລະນີໃນລະບອບການປົກຄອງຂອງລັດທິຄອມມູນິດ. ສີ່, ຮັບຜິດຊອບເຂດນ້ຳແດນດິນ ແລະ ຊັບສິນສົມບັດຂອງຊາດລາວທີ່ຫວຽດນາມຄອມມູນິດຂົນໄປສ້າງຮັ່ງຄູນມີໃນດ້ານສ່ວນຕົວ ແລະ ສ່ວນລວມ. ຫວັງຢ່າງຍິ່ງວ່າພີ່ນ້ອງພໍ່ແມ່ປະຊາຊົນລາວທັງນອກ ແລະ ພາຍໃນປະເທດຄົງຈະເຂົ້າໃຈໃນຄຳອະທິບາຍ. ທ້າຍສຸດນີ້, ຂໍໃຫ້ພີ່ນ້ອງປະຊາຊົນລາວຈົ່ງຕື່ນຕົວ ແລະ ເຂົ້າໃຈໃນບັນຫາທີ່ຍືດເຍື້ອຍາວນານຂອງການສ້າງສົງຄາມຈິດຕະສາດຂອງຄອມມູນິດລາວຫວຽດ. ພ້ອມດຽວກັນ, ລັດຖະບານແຫ່ງພະລາຊະອານາຈັກລາວກໍຂໍສະແດງຄວາມເປັນຫ່ວງເປັນໃຍຕໍ່ຊີວິດການເປັນຢູ່ຂອງພີ່ນ້ອງປະຊາຊົນລາວ ທີ່ຈຳຕ້ອງທົນທຸກທໍລະມານຢູ່ພາຍໃຕ້ລະບອບການກົດຂີ່ຂົ່ມເຫງຕະຫຼອດມາ. ຂໍໃຫ້ພີ່ນ້ອງປະຊາຊົນລາວທົ່ວໄປຈົ່ງໃຊ້ຄວາມພະຍາຍາມຍຶດໝັ້ນໃນອຸດົມການເພື່ອປົດປ່ອຍຊາດໃຫ້ອອກຈາກການຄອບງຳຂອງລະບອບລັດທິຄອມມູນິດລາວຫວຽດນີ້ໃຫ້ພົ້ນຈາກສາຍຕາຂອງພີ່ນ້ອງປະຊາຊົນລາວ ແລະ ເພື່ອອະນາຄົດທີ່ດີໃຫ້ແກ່ລູກລາວຫຼານລາວທີ່ກຳລັງຈະຕົກເປັນທາດຂອງລະບອບ. ຈົ່ງໄດ້ອະທິບາຍຄຳແນະນຳໃຫ້ເຂົ້າໃຈເຖິງທີ່ມາຂອງລະບອບນີ້ວ່າ ເປັນຫຍັງຈຶ່ງມີລາວນອກ ແລະ ລາວໃນປະເທດ ແລະ ເປັນຫຍັງຈຶ່ງເອົາພະບາດສົມເດັດພະເຈົ້າມະຫາຊີວິດລາວ ພ້ອມທັງຄອບຄົວພະຍາດທິວົງຫຼາຍພະອົງໄປຂ້າຢ່າງທໍລະມານ. ດ້ວຍຄວາມນັບຖື ຂໍຂອບໃຈ. ສັນຕິພາບຢູ່ໃສ? ຢູ່ທີ່ຫົວໃຈ ປາຍປືນ ຫຼືເທິງກະດາດ ບ້ານເມືອງເຮືອນຊານ ທະຫານຂອງຊາດ ພົບແຕ່ຄວາມພິນາດ ປະຫັດປະຫານສິ່ງໃສ ໂລກເຂົາລືຊາ ລາວເຮົາກໍເຫັນ ຜູ້ໃດກໍເຫັນ ລາຍເຊັນຂອງທັງສອງຝ່າຍ 22 ກຸມພາ 73 ຈຳໄດ້ ນັດຢຸດຍິງຄັ້ງໃຫຍ່ ທົ່ວໄປໃນລາຊະອານາ ບໍ່ເຖິງຊົ່ວໂມງຝ່າຍກົງກັນຂ້າມ ລັ່ນປືນກະໜ່ຳ ຢຽບຍ່ຳທຳລາຍສັນຍາ ໝຶກຍັງບໍ່ແຫ້ງ ກັ່ນແກ້ງບຸກລຸກເຂົ້າມາ ບໍ່ນັບຖືສັດຈະວາຈາ ບໍ່ຫົວຊາສັນຍາທີ່ເຊັນ. ສັນຕິພາບຢູ່ໃສ? ຢູ່ກັບຝ່າຍໃດ? ຍາມໃດນໍຈຶ່ງຈະເຫັນ? ໂລກເຂົານິນທາວ່າລາວລວງເລ່ນ ແຍ່ງສິ່ງດີສິ່ງເດັ່ນ ຈຶ່ງເຫັນແຕ່ຄວາມວອດວາຍ. ບໍ່ເຖິງຊົ່ວໂມງຝ່າຍກົງກັນຂ້າມ ລັ່ນປືນກະໜ່ຳ ຢຽບຍ່ຳທຳລາຍສັນຍາ ໝຶກຍັງບໍ່ແຫ້ງ ກັ່ນແກ້ງບຸກລຸກເຂົ້າມາ ບໍ່ນັບຖືສັດຈະວາຈາ ບໍ່ຫົວຊາສັນຍາທີ່ເຊັນ. ສັນຕິພາບຢູ່ໃສ? ຢູ່ກັບຝ່າຍໃດ? ຍາມໃດນໍຈຶ່ງຈະເຫັນ? ໂລກເຂົານິນທາວ່າລາວລວງເລ່ນ ແຍ່ງສິ່ງດີສິ່ງເດັ່ນ ຈຶ່ງເຫັນແຕ່ຄວາມວອດວາຍ.